ນີ້ທີ່ເຮົາເຫັນດ້ານໃນກໍເປັນກຸຕິນະ ແຕ່ວ່າມັນປົກຄຸມດ້ວຍປ່າໄມ້ ເປັນວັດຮ້າງກາງປ່າ. ເຂົ້າມາດ້ານໃນກໍເປັນຂົນໜາວລຸກທຸກຄົນ ມີເສັ້ນໃຍແມງມຸມກັ້ນໄວ້ເດ້ ນີ້ ຍາວເລີຍເສັ້ນນີ້ທຸກຄົນ. ກາບທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ ສະຫວັດດີ FC ທາງຝັ່ງໄທນະທຸກຄົນເນາະ. ຕອນນີ້ບ່າວຕັນຍັງຢູ່ທີ່ບ້ານນາເມືອງ ເມືອງຄຳເກີດ ຫຼັກ 20 ແຂວງບໍລິຄຳໄຊນະ. ມື້ນີ້ຈະພາທຸກຄົນມາເລາະເບິ່ງວັດຮ້າງກາງປ່າດົງທຸກຄົນ ຖືວ່າເປັນວັດໜຶ່ງທີ່ມີປ່າໄມ້ນີ້ຫຸ້ມໝົດເລີຍເນາະ. ນີ້ທີ່ເຮົາເຫັນດ້ານໃນກໍເປັນກຸຕິນະ ແຕ່ວ່າມັນປົກຄຸມດ້ວຍປ່າໄມ້. ດຽວເຮົາຊິຂໍອະນຸຍາດເຂົ້າໄປເລາະເບິ່ງເດີເນາະ. ຖືວ່າເປັນເຮືອນໄດ໋ ຫຼືວ່າເປັນກຸຕິນະ ຢູ່ທາງໃນພຸ້ນເນາະ. ນີ້ຢູ່ຈອມໂພນນັ້ນເລີຍ. ເປັນກຸຕິ ຫຼືວ່າສາລາເກົ່າເດ້. ດຽວເຮົາຊິຫາບ່ອນຈຸດຂຶ້ນກ່ອນ. ຖືວ່າອ້ອມລ້ອມດ້ວຍປ່າ. ນີ້ເນາະ ອັນນີ້ເປັນ ເຂົາເຈົ້າມາຕົບພະທາດຊາຍອັນນີ້. ນີ້ໄດ໋ ທາງຂຶ້ນເນາະ. ຂໍອະນຸຍາດເດີ ມາເລາະເບິ່ງເລາະຊົມ. ອໍ ສັງເກດເບິ່ງ ນີ້ເປັນດິນວັດເດ້. ນີ້ທາງເທິງເຮົາຈະເຫັນກຸຕິຢູ່ກາງປ່າ ຖືວ່າຕັ້ງຢູ່ຈອມພູເລີຍ. ຖືວ່າບ່າວຕັນກໍເດີນທາງມາຜູ້ດຽວນະ. ນີ້ເລີຍເນາະທຸກຄົນເນາະ ເປັນວັດຮ້າງກາງປ່າ. ຂໍອະນຸຍາດເດີ ເຈົ້າຖິ່ນເຈົ້າຖານ ລູກຫຼານຂໍເບິ່ງຂໍຊົມ. ນີ້ເນາະ ເປັນວັດຮ້າງກາງປ່າອັນນີ້ນະ. ແຕ່ວ່າວັດນີ້ເພິ່ນຕັ້ງຢູ່ຈອມພູເລີຍ. ອາດຈະແມ່ນເປັນສິມເກົ່າເນາະ ເປັນພະທາດສິມາສິມເກົ່າ. ອັນນີ້ນີ້ ໜ້າຈະແມ່ນເປັນຫໍພະໄຕປິດົກ ເພາະວ່າຄົນເຂດນີ້ໃນເຂດເຜົ່າເມີຍນີ້ມັກຈະເຮັດຫໍພະໄຕປິດົກ ເປັນບ່ອນເກັບມ້ຽນໜັງສືທຳ ແລ້ວກໍໃບລານຕ່າງໆ. ອັນນີ້ມັນເປັນວັດເກົ່າເດ້ ເປັນວັດຮ້າງເນາະ. ນີ້ທາງຈຸດນີ້ ເພິ່ນຈະຕັ້ງຢູ່ຈອມພູນີ້ເລີຍ. ເຂົ້າມາດ້ານໃນກໍເປັນຂົນໜາວລຸກທຸກຄົນ. ນີ້ນະ ນີ້ກໍຈະເປັນທາດເກົ່າເນາະ. ນີ້ເປັນທາດເກົ່າເພິ່ນ. ມີເສັ້ນໃຍແມງມຸມກັ້ນໄວ້ເດ້. ນີ້ ຍາວເລີຍເສັ້ນນີ້ທຸກຄົນ ເສັ້ນຍາວໄປພຸ້ນເລີຍເນາະ ແລ້ວກໍຍາວມາຈຳນີ້. ເອົ້າ ເຮົາກໍຊິບໍ່ເຂົ້າໄປແລ້ວເນາະ. ຂໍເບິ່ງຂໍຊົມເດີ ຂໍອະນຸຍາດເບິ່ງ. ນີ້ເປັນອັນນັ້ນນະ ເປັນທາດເກົ່າ. ຖືວ່າບໍລິເວນວັດນີ້ເພິ່ນຕັ້ງຢູ່ຈອມພູ ແລ້ວກະອ້ອມດ້ວຍແມ່ນ້ຳນີ້ ທາງລຸ່ມເຮົາກໍເປັນແມ່ນ້ຳອ້ອມເບິດເລີຍ. ບັດນີ້ຫັ້ນ ເຂົາເຈົ້າຍ້າຍບ້ານ ມັນກໍເລີຍເປັນວັດຮ້າງກາງປ່ານີ້ເນາະ. ຖືວ່າອ້ອມຫ້ອມດ້ວຍປ່າດົງພົງໄພເບິດໄດ໋ນີ້. ໂອ້ ລືມເຫັນເດ້ ບ່າວຕັນກໍລືມເຫັນໂຕນີ້ ນີ້ເນາະ. ນີ້ເປັນຕົ້ນໂພ ຫຼືວ່າຕົ້ນໄຊນະ ນີ້ ຖືວ່າເພິ່ນປູກສອງຕົ້ນ ວ່າຕົ້ນທາງດ້ານນີ້ ແລ້ວກໍດ້ານນີ້ ເປັນໂພໄຮ ຫຼືວ່າຕົ້ນໄຮ. ແຕ່ວ່າມາກາງຄືນນີ້ກໍບໍ່ກ້າມາເດ້ ເພາະວ່າເດີມມາຜູ້ດຽວແນ່ເນາະ ບ່າວຕັນກໍໄດ້. ຫໍພະໄຕປິດົກນີ້ເປັນບ່ອນເພິ່ນເກັບໜັງສຽນໜັງສື. ອັນນີ້ແມ່ນເປັນພັດທະສີມາ ຫຼືວ່າສິມ ຖ້າປະເທດໄທກໍໜ້າຈະເອີ້ນວ່າພັດທະສີມາ. ເພິ່ນຈະເຮັດໄວ້ຫຼາຍປີແລ້ວເນາະ ສັງເກດເບິ່ງຄວາມເກົ່າຂອງຫຼັງຄາ ແລະກະເປັນຮູບປັ້ນພະຍານາກຕ່າງໆ ເພາະວ່າສິມສະໄໝເກົ່ານີ້ກໍຖືວ່າແບບນີ້ເດ້ ຮູບຊົງເນາະ. ອັນນີ້ແມ່ນເປັນບໍລິເວນແອວຄັນ. ອັນນີ້ແມ່ນຕົ້ນດອກຈຳປາ. ປະຊາຊົນລາວໃນສະໄໝກ່ອນກໍຈະນິຍົມປູກອັນນີ້ ຕົ້ນອັນນີ້ໃນວັດ ໂດຍສະເພາະແມ່ນວັດໃດທີ່ມີອາຍຸເກົ່າແກ່ ຈະເຫັນຕົ້ນດອກຈຳປາ ໂດຍເປັນດອກປະຈຳຊາດຂອງຊາດລາວເຮົາເນາະ ໂຕນີ້ເນາະ. ເປັນຕົ້ນໃຫຍ່ໆຈັ່ງຊີ້ ແມ່ນອາຍຸນີ້ບໍ່ຕ່ຳກວ່າ 30-40-50 ປີນະ ສະເພາະຕົ້ນດອກຈຳປາຈັ່ງໃຫຍ່ສ່ຳນີ້ເນາະ. ເຮົາສັງເກດຕົ້ນດອກຈຳປາ ແຕ່ວ່າວັດນີ້ອາຍຸບໍ່ຕ່ຳກວ່າ 100 ປາຍກວ່າປີ. ພະຍານາກ. ຕົວບໍລິເວນສິມນີ້ ອ້ອມລ້ອມດ້ວຍປ່າດົງພົງໄພ. ນີ້ເນາະ ເປັນບໍລິເວນທາງຂຶ້ນ. ທຸກຄົນ ຖືວ່າເປັນຕົ້ນໄມ້ໃບຫຍ້ານີ້ກະແມ່ນຍັງເປັນດິນວັດຢູ່ເນາະ. ປະຊາຊົນເຂົາເຈົ້າກະບໍ່ກ້າມາເອົາໄປກິນນະ. ເຮົາສັງເກດເບິ່ງໝາກປຸກ ຫຼືວ່າໝາກສົ້ມໂອນີ້ກະຍັງຫຼາຍໄດ໋ນີ້. ແລ້ວກະມີຕົ້ນແປກ ເປັນຕົ້ນໄມ້ເຂດໜາວຈຶ່ງມີ. ຖ້າເຮົາມາທາງເຂດເມືອງຄຳເກີດ ຫຼັກ 20 ເຮົາຈະພົບເຫັນຕົ້ນໄມ້ແປກ ຄ້າຍໆກັບແຂວງຊຽງຂວາງ. ແຖວນີ້ກໍເປັນບໍລິເວນຍັງແມ່ນດິນວັດຢູ່ເດ້ ວັດທີ່ອ້ອມເລີຍ. ນີ້ສັງເກດເບິ່ງໝາກອັນສົ້ມໂອ ບໍ່ມີຄົນມາເອົາທຸກຄົນ ເພາະວ່າເປັນດິນວັດ ເຂົາເຈົ້າກໍບໍ່ກ້າມາເອົາ. ເປັນໄມ້ໜໍ່ໄມ້ໄລ່ ຖືວ່າວັດນີ້ຕິດກັບແຄມນ້ຳ ລົງມານີ້ກໍເປັນທ່ານ້ຳ ເປັນນ້ຳແວວນະ ເຂົາເຈົ້າເອີ້ນນ້ຳແວວເນາະ. ນີ້ ໂຕນີ້ແມ່ນເປັນໃບຊາ ຫຼືວ່າແຈນະ ອັນນີ້ນີ້ເປັນໃບແຈທີ່ຜູ້ເຖົ້າຜູ້ແກ່ມັກເອົາໄປຕົ້ມກິນ ເປັນຊາພັນປີ ຫຼືວ່າຊາພູສັນຂອງຜົ້ງສາລີ ແລະກະຊຽງຂວາງນີ້ ກໍຖືວ່າແມ່ນໂຕນີ້. ອັນນີ້ລະເປັນໝາກມັນ ເວລາມັນແກ່ມັນກໍຈະເປັນໝາກແບບນີ້ເນາະ. ນີ້ຄົນທາງນີ້ລະນິຍົມ ເວລາໄປຫຼິ້ນບ່າວຫຼິ້ນສາວ ຫຼືຜູ້ເຖົ້າຜູ້ແກ່ ຖ້າມາເຂດທາງເຜົ່າໄທເມີຍ ກໍຈະນິຍົມຕົ້ມເປັນໃບໂຕນີ້ ເປັນການຕ້ອນຮັບແຂກຄົນທີ່ມາຢ້ຽມມາຢາມ. ແລ້ວນີ້ຄືໝາກ ໜ້າຕາໝາກຂອງມັນເນາະ ມັນຈະມີຢູ່ປະມານສອງສາມແກ່ນນີ້ແຫຼະເນາະ ບາງໜ່ວຍກໍສາມສີ່ແກ່ນ. ເຮົາສາມາດແກະເອົາແກ່ນທີ່ມັນອັນນີ້ ແກ່ນີ້ໄປປູກໄດ້ເລີຍນີ້ ໄປກ້ານີ້ເນາະ ເປັນແກ່ນໝາກແຈນີ້ເດ້ ມັນຈະງໍຢູ່ຈັ່ງຊີ້ນີ້ ເຮົາສາມາດເອົາໄປກ້າໄດ້ເລີຍ. ປູກໄວ້ນີ້ເນາະ ເປັນບໍລິເວນຕີນວັດເນາະ ເພາະວັດແຫ່ງນີ້ນີ້ຈະອ້ອມຮອບດ້ວຍໝາກໄມ້ຜົນລະປູກນີ້ຫຼາຍນີ້ ຄືເຮົາແນມເຫັນນະ ກໍເປັນຕົ້ນໝາກມີ້ ໝາກມີ້ ແລ້ວກໍໃບແຈ ໝາກສົ້ມໂອ ໝາກຄໍນີ້ ຫຼາຍຢ່າງ ໝາກມີ້ ໝາກມ່ວງນະ ເຕັມເລີຍ. ຈຸດທີ່ເຮົາຂຶ້ນວາງຢານີ້ກໍແມ່ນເປັນຈຸດເທິງຫັ້ນເລີຍ. ຖືວ່າວັດແຫ່ງນີ້ນີ້ເປັນເນີນພູຂຶ້ນໄປ ເພິ່ນຕັ້ງເປັນພັດທະສິມມາ ຫຼືວ່າສິມໄວ້ຢູ່ກາງ. ນີ້ບໍລິເວນທາງດ້ານລຸ່ມວັດກໍຈະມີທາງທ່ຽວໄປໄຮ່ໄປນາ ຖືວ່າເປັນທາງງົວທາງລົດໄຖ. ຖ້າວ່າມາຄົນດຽວກາງຄືນໄປໄຮ່ໄປນາ ມັນນີ້ບໍ່ກ້າມາເດ້ທຸກຄົນ ເປັນຕາຢ້ານເດ້. ເບິ່ງເຂົ້າໄປວາງຢານີ້ຂົນໜາວລຸກເລີຍ. ຕົງນີ້ແມ່ນຕົ້ນໄມ້ໃຫຍ່ ໃກ້ໆບໍລິເວນທາງດ້ານເບື້ອງຂວາຂອງວັດນີ້ ເປັນຕົ້ນໄຮໃຫຍ່ນັ້ນນີ້. ຕົ້ນໄຮບັກໃຫຍ່. ຖືວ່າບໍລິເວນດ້ານລຸ່ມນີ້ກະເປັນລານວັດເບິດໄດ໋ນີ້ ຈະເປັນຂອບເຂດຂອງວັດເບິດເລີຍເນາະ ຈົນໄປຈຳບໍລິເວນແຄມນ້ຳ ເປັນພື້ນທີ່ກວ້າງພໍສົມຄວນ. ເນາະ ອັນນີ້ກະເປັນຕົ້ນໄຮ. ທຸກຄົນ ແລະນີ້ກໍເປັນອີກໜຶ່ງວັດຮ້າງທີ່ເຂົ້າໄປແລ້ວຮູ້ສຶກຂົນໜາວລຸກທຸກຄົນ ໂດຍສະເພາະແມ່ນເຂົ້າຜູ້ດຽວນະ ຄືບາງຢ່າງນີ້ເຂົ້າໄປຜູ້ດຽວນີ້ ໂອ້ຍ ຂົນໜາວແຕກທຸກຄົນ. ຖ້າມາກາງຄືນນີ້ ໂອ້ຍ ຢ້ານເດ້ ໂດຍສະເພາະແມ່ນເຮົາທີ່ບໍ່ລຶ້ງພື້ນທີ່ນີ້ກໍຖືວ່າເປັນຕາຢ້ານສຸດໆທຸກຄົນ.